ໂອເຄ ມື້ນີ້ນ້ອຍກະມາກິນຣີເສີບຕອນເຊົ້າທຸກໆມື້ເນາະ ປົກກະຕິ ຫຼືວ່າເປັນກິດຈະກຳວັນເນາະ ເຮັດວຽກນຳ ກິນໄປນຳ ຫຼືວ່າເຮັດວຽກແລ້ວກະກິນໄປນຳ ກ່ອນກິນເຂົ້າ 30 ນາທີເນາະ. ເພາະວ່ານ້ຳໝາກໄມ້ຕົວຣີເສີບນີ້ເນາະ ສະກັດຈາກໝາກໄມ້ ແລ້ວກະພືດແປດຢ່າງ ທີ່ສາມາດຊ່ວຍໃຫ້ນ້ອຍມີສຸຂະພາບດີ ແຂງແຮງ ເບົາຕົນເບົາໂຕເນາະທຸກມື້ນີ້. ເພາະວ່າເມື່ອກ່ອນນີ້ນ້ອຍຫັ້ນມີບັນຫາເນາະ ທໍລະມານກັບອາການເຈັບກະເພາະ ແບບວ່າກິນເຜັດກິນເຄັມນີ້ບໍ່ໄດ້ເນາະ ກິນຫຼາຍນີ້ມັນແສບກະເພາະ ເຮັດໃຫ້ເຮົາຢູ່ຍາກເນາະ. ນອກຈາກນັ້ນກະປັນດົງນຳຄໍນຳແຂນນີ້ເນາະ ປວດເນາະ ຕອນນີ້ກິນຕົ້ມໄກ່ ຫຼື ແກງໜໍ່ໄມ້ນີ້ ໂອ້ໂຫເນາະ ປວດແທ້ປວດວ່າເນາະ. ແລະ ໂຕທີ່ສຳຄັນແມ່ນເຈັບຫົວດິບ ເຂົາເຈົ້າເອີ້ນວ່າເຈັບໄມເກຣນເນາະ ທີ່ວ່າເຮົານອນບໍ່ຫຼັບຫັ້ນນະ ພູດລຸກພູດຕື່ນຫັ້ນນະເນາະ ນອນບໍ່ຫຼັບເຮັດໃຫ້ເຮົາເຈັບຫົວ ຫຼື ເຮົາຄິດບັນຫາ ຄິດເລື່ອງໃດເລື່ອງໜຶ່ງນີ້ ມັນເຮັດໃຫ້ເຈັບແຕ່ລຸ່ມຂຶ້ນເທິງນີ້ ທໍລະມານເນາະ. ນ້ອຍກະໄດ້ມາຮູ້ຈັກກັບໝາກໄມ້ ນ້ຳໝາກໄມ້ຣີເສີບນີ້ເນາະ ໝູ່ແນະນຳ ນ້ອຍກະໄດ້ມາກິນມື້ລະຊອງເທົ່ານັ້ນເນາະ. ການທີ່ວ່າກິນມາ ກັບໜຶ່ງມັນມີ 30 ຊອງ ນ້ອຍກະເລີຍຫາຍຈາກອາການທີ່ນ້ອຍໄດ້ກ່າວມາເນາະ. ນ້ອຍດີໃຈຫຼາຍ ຂອບໃຈທີ່ມີຕົວຊ່ວຍ ຫຼືວ່ານ້ຳໝາກໄມ້ນີ້ເນາະ ມີສັບພະຄຸນຫຼາຍ. ນ້ອຍຮັກ ແລ້ວກະມັກທີ່ສຸດ ຕື່ນຂຶ້ນມາຕ້ອງຂາດບໍ່ໄດ້ເນາະ ກິນມື້ລະຊອງເພື່ອດູແລສຸຂະພາບເຮົາ ດີກວ່າເຮົາເອົາເງິນຈຳນວນຫຼາຍໄປດູແລຕອນທ້າຍເນາະ. ໂອເຄ ນ້ອຍກະຝາກໄວ້ເທົ່ານີ້ ຖ້າວ່າຜູ້ໃດຢາກລອງຊີມເນາະ ສອບຖາມໄດ້ເນາະ. ຕົວນີ້ແຊບຫອມເນາະ ລົດຊາດໝາກອະງຸ່ນ ໝາກອະງຸ່ນສົ້ມໜ້ອຍໜຶ່ງເນາະ ພຽງແຕ່ວ່າຕື່ນຂຶ້ນມາດູດແລ້ວກະອົມຊື່ໆເນາະ. ໂອເຄ ບາຍບາຍ.